ບໍ່ໄດ້ ເພິ່ນມາບົ່ມມາສອນນີ້ແຫຼະ. ເພິ່ນແນະນຳຜູ້ອາບນ້ຳຮ້ອນກ່ອນ ເຮົາຍັງບໍ່ທັນຜ່ານນ້ຳຮ້ອນນ້ຳເຢັນ. ຜູ້ຜ່ານນ້ຳຮ້ອນແລ້ວກໍຢາກສົມບູນ. ຢາກສົມບູນ ເພິ່ນກໍຢາກບອກຢາກອັນນີ້ແຫຼະ ຢ້ານລູກຢ້ານຫຼານຜິດພາດ. ໄປບໍ່ມາຈື່ ປ້າເພິ່ນຢູ່ກ່ອນ. ນ້າສາວເພິ່ນວ່າຢ່າພາວເອົາເຖີເນາະ. ແມ່ນ. ໄປໃຫ້ສະໃຈກ່ອນ ໄປໃຫ້ມັນ ໃຫ້ມີຄວາມສຸກກ່ອນໃນຊີວິດ ຫາເງິນຫາຄຳກ່ອນເນາະ. ຫາເງິນຄຳລ້ານແກ້ວກໍຈັ່ງເອົາ ໃຫ້ແບບວ່າໃຫ້ມັນພ້ອມ ຈັ່ງວ່າເອົາຜູ້ອື່ນມາຮັບຜິດຊອບເນາະ. ແມ່ນ. ເອົາຜູ້ອື່ນມານີ້ຊ້ຳວ່າຮັບຜິດຊອບເດ້ເນາະ. ຖາມແມ່ໆທີ່ຜູ້ມີຄອບຄົວດອກວ່າ. ທຳມະດາ. ສະບາຍດີ ສະຫວັດດີຄັບ ພໍ່ແມ່ພີ່ນ້ອງ ລຸງປ້າເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ມື້ນີ້ບ່າວນົງມາເຮືອນເອື້ອຍພອນວິໄລ ນ້ອງພອນວິໄລ ພໍ່ແມ່ພີ່ນ້ອງ ເຊິ່ງກະມາເບິ່ງຄວາມຕຽມພ້ອມຂອງການຂຶ້ນເຮືອນໃນມື້ອື່ນ ພໍ່ແມ່ພີ່ນ້ອງ ວ່າເພິ່ນກຽມອີ່ຫຍັງແດ່ເນາະ. ດຽວເຮົາໄປເບິ່ງບັນຍາກາດນຳກັນ. ກ່ອນອື່ນ ບ່າວນົງຂໍລົບກວນພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ FC ໃໝ່ FC ເກົ່າ ລົບກວນພໍ່ແມ່ພີ່ນ້ອງໄປກົດຕິດຕາມໃຫ້ບ່າວນົງແດ່ ຊ່ອງໃໝ່ ຊ່ອງເກົ່າ ແຕ່ວ່າມາເຮັດໃໝ່ ພໍ່ແມ່ພີ່ນ້ອງ ກ່ຽວກັບສາຍບຸນ ນັ້ນກໍຄືບ່າວນົງໃບບຸນ ພໍ່ແມ່ພີ່ນ້ອງ ບ່າວນົງໃບບຸນເດີ ພໍ່ແມ່ພີ່ນ້ອງ ຝາກພໍ່ແມ່ພີ່ນ້ອງໄປກົດຕິດຕາມໃຫ້ແດ່ ກົດຕິດຕາມໄວ້ຊື່ໆກໍໄດ້ ພໍ່ແມ່ພີ່ນ້ອງ ບໍ່ຮັບຊົມບໍ່ເປັນຫຍັງ. ຈັ່ງໃດກະບ່າວນົງກະພະຍາຍາມເຮັດໃຫ້ມັນຫຼາຍຊ່ອງທາງ ເພື່ອຊ່ອງນີ້ມັນຜິດພາດ ເຮົາກະຊິມີຊ່ອງສຳລອງ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກະຝາກພໍ່ແມ່ພີ່ນ້ອງ ລົບກວນອີ່ຫຼີ ພໍ່ແມ່ພີ່ນ້ອງ ຂອບມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງທີ່ໃຫ້ກຽດໄປກົດຕິດຕາມ ທີ່ເສຍສະຫຼະເວລາໄປຄົ້ນຫາຊື່ ແລ້ວກໍກົດຕິດຕາມໃຫ້ບ່າວນົງ ຂອບພະຄຸນຫຼາຍໆ ຂອບມົກຂອບໃຈເດີ ພໍ່ແມ່ພີ່ນ້ອງ. ໄປ ເຮົາມາເບິ່ງບັນຍາກາດເຮືອນເອື້ອຍພອນເນາະ ພໍ່ແມ່ພີ່ນ້ອງ ເຮືອນເອື້ອຍພອນວິໄລ ເຊິ່ງກະຈະ ນີ້ຄືບໍ່ມານັ່ງຢູ່ພີ້ ນັ່ງຢູ່ຕຽງພີ້. ຕໍ່ໄປພີ່ນ້ອງນີ້ ເອື້ອຍພອນເພິ່ນ ຈັ່ງໃດ ຈັ່ງໃດ ເງິນ 10,000 ກັນ. ດຽວບັດເມືອໄປຊື້ນີ້ ຮ້ານຕາສີນີ້ 11,000 ແລ້ວ ຂ້ອຍໃຫ້ເງິນຫັ້ນ ຜູ້ເຈົ້ານະ ເຂົາໂທ ໂທມາມື້ອື່ນໂລດເດີວ່າ ແທນໄດ້ ຈະເວົ້າແນວນັ້ນໂລດເດີ. ໂກດັງເຈີ ເອົ້າ ໄປດູນະ ນ້ອງໂຫລະ ປານໃນເຈົ້ານີ້ ມາເບິດສຸຄົນ ໂທດອກ ເຂົາຊິຈຳຜີບຸນ ໂອ້ໂຫ ເປັນຈຳຜີເດີ ຈຳເທື່ອນະ. ໂອ້ ກິນງົວກິນຄວາຍເລີຍມື້ອື່ນ ໄປເພິ່ນນະ. ປາດໂທ້ ໄປພີ່ນ້ອງ ຕອນແລງອາກາດຮ້ອນມາກ ອາກາດຮ້ອນຈິງໆນະ ພີ່ນ້ອງ ຕອນເຢັນນີ້ກໍພົບພໍ້ກັບເດັກ ເດັກດອຍ. ເອົ້າ ໂສ້ຕົກຄືຂີ່ໄດ້ບາດນີ້. ໂອ້ຍ ຜູ້ອ້າຍນີ້ລັງແກນ້ອງອີ່ຫຼີ ໃຫ້ແຕ່ນ້ອງຍູ້ ລົດມັນພັງເລີຍ ແບບນີ້ຕ້ອງສອບຖາມແຫຼະ ລົດອັນນີ້ຄືເພຫຳ. ປາດ ເພເບິດເລີຍຫຳເອີຍ ຄືເຮັດຈັ່ງຊີ້ ໂອ້ ໂອ້ ອ້າຍແປງນີ້ ໃຫ້ແຕ່ນ້ອງຍູ້. ໂອ້ ນ້ອງກໍເມື່ອຍແລ້ວເນາະ ຂາວເນາະ. ນັກເລງໃຫຍ່ເພິ່ນ ເບິ່ງພຸ້ນ ພຸ້ນ ໂອ້ຍ ໂອ້ ມີຜູ້ຫຼັກຜູ້ໃຫຍ່ທາງເທິງໄວ້ພີ່ນ້ອງ ໄປເບິ່ງການກຽມພ້ອມຂອງພໍ່ແມ່ພີ່ນ້ອງເພິ່ນກ່ອນ. ເອົ້າ ໄປເບິ່ງບັນຍາກາດທາງເທິງນຳພໍ່ແມ່ພີ່ນ້ອງ. ລຸງປ້າເພິ່ນກຳລັງ ແຕ່ວ່າມັນມີ ສົມມຸດວ່າຜູ້ບໍ່ຢາກນັ່ງນະ ຜູ້ມີວຽກມີງານເຮັດຢ່າງອື່ນຫັ້ນເດ້ ເມືອ ຕັ້ງໃຫ້ ເພິ່ນຕັ້ງໃຫ້ນັ້ນນະ. ສົມມຸດວ່າຄືເຈົ້ານີ້ມາເດີ ຂ້ອຍມີວຽກມີງານຈັກໜ້ອຍ ໄປຜູກແຂນໃຫ້ມັນແລ້ວ. ແມ່ນ ຂ້ອຍວ່າມື້ນະເຊົ້ານີ້ເຫັນວ່າຫຼານເອົາໃຫ້ຂ້ອຍໄປເບິ່ງ. ໂອ້ ຂະໜາດເພິ່ນໃຫ້ກໍບໍ່ເອົາເນາະ. ເອີ້ນອາຍເພິ່ນ. ໂອ້ ກິນນ້ຳຫໍ່ນ້ຳອາຍເນາະ. ຄືວ່າແຫຼະ ເຂດນີ້ຍັງແບບວ່າອັນນັ້ນຢູ່. ທາງບ້ານບ່າວຈ່ອຍເດ້ຊັ້ນ ກິນນ້ຳຫໍ່ນຳ. ໂອ້ ບໍ່ວ່າຕິ. ອ້າວ ບໍ່ໄດ້ວ່າເລີຍ. ອີ່ຫຼີແທ້. ອີ່ຫຼີ. ໂອ້ ງົວລະດັບສາມສີ່ໂຕພຸ້ນເດ້. ເອົ້າ ຜູ້ໃດອັນນັ້ນ? ນີ້ ເສື້ອເຫຼືອງໆນີ້ຜູ້ໃດນີ້? ໂອ້ຍ ໃຜເສື້ອເຫຼືອງ ໆ? ນີ້ແຫຼະນີ້ ຄິດວ່າຜູ້ອື່ນຜູ້ໄກ. ນ້ອງພໍ່. ອັນນີ້ກໍຫຼານ ຫຼານ. ດຽວນະຈະໄປ ໂອ້ຍ ເດັກໂຣເລີຍ. ຮະ? ເວົ້າພາສາລາວເທິງນີ້ໄດ້. ເວົ້າມາໂລດ ເຮົາຟັງໄດ້ຢູ່. ຂ້ອຍກໍຟັງໄດ້ຢູ່ ແຕ່ຂ້ອຍເວົ້າບໍ່ເປັນ. ໂອ້ ຂ້ອຍບໍ່ຈັກນະ. ຟັງໄດ້ແຕ່ບໍ່ຮູ້ເລື່ອງ. ບໍ່ຮູ້ເລື່ອງ. ແມ່ເພິ່ນກຳລັງມັດຄັນໝາກເບັງ. ແມ່ນ ພາຂວັນໃຫຍ່ເຕີບເດ້ນີ້ ເບິ່ງນີ້ ປາດໂທ້. ຫຼານນ້ອຍນະ ຊອຍຫຍັງນັ້ນ? ຊອຍ ເຂົ້າຕົ້ມ. ເຂົ້າຕົ້ມ. ຫຼານນ້ອຍຫໍ່ເຂົ້າຕົ້ມເນາະ. ຕົ້ມມັນຫໍ່ແລ້ວ. ໂອ້ ຕົ້ມແຊບໆເດີ. ແຊບ. ບ່າວຊິມາກິນນຳມື້ອື່ນ. ແຊບເລີຍ. ສຳພາດຕໍ່. ປາດໂທ້. ເປັນຄືວົງເສັງເລງຄືເດີ. ມື້ອື່ນນີ້ 9 ໂມງຄືເກົ່າເດ້ເນາະ. ຕາມອ້າຍລາວເພິ່ນມາຮອດເນາະ. ເຊົ້ານີ້ຄືເກົ່າ. ແມ່ນ 9 ໂມງ ເກືອບ 10 ໂມງແລ້ວເຮົາມາຮອດ. ຄັນຄົນຫຼາຍຊິບໍ່ເຕັມຕິເຮືອນຫຼັງ ຫຼືເອົາແຕ່ຜູ້ເຖົ້າຜູ້ແກ່? ໂອ້ ຊິຫຼາຍບໍ່ ກິນດອງເດ້. ກິນດອງນຳ. ເຂົາ ເຂົາລົງ ເນາະ. ຈັກເຂົາຊິໄປທາງໃດ ຈັກໄປທາງໃດ. ດອງກໍຊິບໍ່ແມ່ນປະມານນີ້ເນາະ 9 ໂມງ 10 ໂມງເນາະ ເພື່ອແຫ່ມາ. ທາງນີ້ຝ່າຍຊາຍບໍ່? ຍິງ. ໄປເອົາຜູ້ໃດ? ຝ່າຍຊາຍນະ ເອົາແມ່ແດງ. ອັນ ແດງຫັ້ນເດ້. ອັນນ້ອງຮິບນຳບໍ່? ແມ່ນ. ເອົາຮິບຄືເດີ. ມື້ອື່ນເນາະຊັ້ນ. ສະແດງເຮົາກໍຊິໄດ້ເຂົ້າໄປທາງພຸ້ນກ່ອນເລີຍ ຈັ່ງເລີຍມາພີ້. ລຸ້ນຫຼານໆນ້ອງໆ ເອົາເມຍໄປແລ້ວ. ໂອ້ຍ ຕາຍແລ້ວຂ້ອຍນີ້. ລຸ້ນໂຕຍັງທັນເອົາ. ລຸ້ນເຮົານີ້ຍັງຊິເຖົ້າປະແລ້ວເດ້. ດີແລ້ວ ຢູ່ກ່ອນ. ຢູ່ກ່ອນບໍ່? ຢູ່ກ່ອນ. ເອີຍ ຄັນບໍ່ເປັນກໍແມ່ນມາຕາກປາກເມຍຊິເດີ. ໄກດອກ. ບໍ່ໄປບໍ່ມາຊິ. ປ້າເພິ່ນນະຢູ່ກ່ອນ. ນ້າສາວເພິ່ນນະຢ່າພາວເອົາເຖາະເນາະ. ແມ່ນ. ໄປໃຫ້ສະໃຈກ່ອນ. ໄປໃຫ້ມັນ ໃຫ້ມີຄວາມສຸກກ່ອນໃນຊີວິດ. ຫາເງິນຫາຄຳກ່ອນເນາະ. ຫາເງິນຄຳລ້ານແກ້ວກໍຈັ່ງເອົາ. ໃຫ້ແບບວ່າໃຫ້ມັນພ້ອມ ຈັ່ງວ່າເອົາຜູ້ອື່ນມາຮັບຜິດຊອບເນາະ. ແມ່ນລະ. ເອົາຜູ້ອື່ນມານີ້ ສ່ຳວ່າຮັບຜິດຊອບເດ້ເນາະ. ຖາມແມ່ໆທີ່ຜູ້ມີຄອບຄົວດອກຫວາ. ທຳມະດາ. ເຮົາກໍບໍ່ຢາກວ່າເອົາມາແລ້ວມາປະມາຖິ້ມໃຫ້ເຂົາມາທຸກກໍຫວາ. ຢ່າງໜ້ອຍກໍຢ່າໃຫ້ເຂົາທຸກກະດອກກະເດຍ. ຢ່າງເຂົາຢູ່ນຳບໍ່ໄດ້ ເຂົາກໍປະອີກ ເອົາອີກແລ້ວ. ຈະໄດ້ເປັນພໍ່ຮ້າງເດ້ບັດນີ້. ລຳບາກ. ແມ່ນ. ທີ່ຢູ່ເພິ່ນແນະນຳມາ ໃຫ້ໃຊ້ຊີວິດໃຫ້ມັນມີຄວາມສຸກກ່ອນ. ຕອນນີ້ກໍບໍ່ໄດ້ມີຄວາມສຸກດອກ ແຕ່ວ່າມັນຍັງບໍ່ພຽງບໍ່ພ້ອມແລ້ວ. ຊິເອົາຜູ້ອື່ນມາກໍ ຢູ່ກ່ອນ ຢູ່ກ່ອນ ຢ່າພາວຮ້ອນ ເນາະ ຢູ່ກ່ອນ. ເຢັນ ໃຈເຢັນໆ ຄືນ້ຳລວກໄກ່ນີ້ແຫຼະ. ແມ່ນ. ບໍ່ແມ່ນງ່າຍໆເດີ ພໍ່ແມ່ພີ່ນ້ອງ ຄັນຊິສ້າງຄອບຄົວ ຄັນຊິຄິດແຕ່ວ່າ ເຮືອນນີ້ບໍ່ໄດ້ຍາກ ບໍ່ໄດ້ຍິນເຂົາເວົ້າ ຄັນກໍ່ເປັນພໍ່ຫັ້ນບໍ່ໄດ້ຍາກ ກໍ່ເປັນເຮືອນນີ້ຍາກ. ໂອ້ ກໍ່ເປັນຫຍັງເກາະ? ກໍ່ເປັນພໍ່ຫັ້ນບໍ່ໄດ້ຍາກ. ໂອ້ ຄັນກໍ່ເປັນເຮືອນນີ້ຍາກ. ແບບ ກໍເປັນພໍ່ຄົນນະບໍ່ຍາກ ບໍ່ຍາກ ຖ້າຊິເຮັດໃຫ້ເປັນຄອບຄົວ ອຸດົມສົມບູນນະມັນຍາກ ມັນຍາກ ອຸດົມສົມບູນຫັ້ນມັນຍາກ ຈະແມ່ນວ່າເລິກເຊິ່ງແຮງ ແມ່ນແຫຼະ ເລິກເຊິ່ງໃນລົດພະທຳ ໄປໃສກໍໄດ້ ເນາະ ກໍຊິເອົາຖິ້ມເອົາປະແບບບໍ່ເບິ່ງບໍ່ແຍງບໍ່ ກໍເຮັດໄດ້ແບບນັ້ນເນາະ ແມ່ນ ຊິໃຫ້ມັນສົມບູນຄັກໆ ໃຫ້ມັນນະ ສົມບູນຄືບໍ່ໄດ້ທຸກ ຍາກ ນ້ຳໃຈຫັ້ນຍາກແບບນັ້ນ ຖືກແລ້ວ ຖືກແລ້ວ ບໍ່ ມື້ນີ້ສ່ຳກັບມາຟັງເທດເດີ ບໍ່ໄດ້ ເພິ່ນມາບົ່ມມາສອນນີ້ແຫຼະ ເພິ່ນແນະນຳຜູ້ອາບນ້ຳຮ້ອນກ່ອນ ເຮົາຍັງບໍ່ທັນຜ່ານນ້ຳຮ້ອນນ້ຳເຢັນ ຜູ້ຜ່ານນ້ຳຮ້ອນແລ້ວກໍຢາກ ຢາກສົມບູນ ຢາກສົມບູນ ເພິ່ນກໍຢາກບອກ ຢາກອັນນີ້ແຫຼະ ຢ້ານລູກຢ້ານຫຼານຜິດພາດ ແມ່ນ ຖືກແລ້ວ ຜູ້ຍັງບໍ່ທັນໄດ້ອາບນ້ຳຮ້ອນ ໂອ້ຍ ຍາກເລີຍເນາະ ບໍ່ຮູ້ຈັກວ່າງ່າຍ ນີ້ແຕ່ວ່າຊິເອົາແຄ່ຄວາມສຸກຊົ່ວຄາວກໍ ຫ້ວຍ ໂອ້ຍ ວ່າຊົ່ວຄາວ ໂອ້ຍ ຕະຫຼອດຊີວິດພຸ້ນແຫຼະ ຕະຫຼອດຊີວິດພຸ້ນແລ້ວ ສ່ຳວ່າເອົາຊີວິດເພິ່ນມາ ມາເບິ່ງມາແຍງ ມາເບິ່ງມາແຍງໃຫ້ຄອບໃຫ້ຄົວ ມາສົມບູນ ເຮັດໃຫຍ່ແທ້ໆບໍ່ອັນນີ້ ຄັນໝາກເບັງນີ້ ບໍ່ ຄືເຮັດຫຼາຍຊັ້ນແທ້ ອັນຫົວພະຍານາກນະ ນີ້ໆໆ ອັນນີ້ແມ່ມາຫັ້ນນີ້ ໂອ້ ອັນນີ້ຫັ້ນລູກມັນ ໂຕນີ້ຫັ້ນລູກມັນ ຈັກຕົ້ນລະຍະ ຈັກແຖວ ສີ່ຫຼືຫ້າ ສີ່ ໂອ້ ສີ່ແລ້ວ ແຕ່ກ່ອນນີ້ເຄີຍບາຍຢູ່ໃບຕອງນີ້ ຄັນໝາກເບັງ ຢູ່ໃນເມືອງນີ້ເຂົາເຮັດຂາຍກັນເລີຍແລ້ວ ຂາຍແທ້ແລ້ວ ອັນນີ້ໃນບ້ານນີ້ກໍຂາຍໄດ້ ຜູ້ຈ້າງໄດ້ ຜູ້ຈ້າງນີ້ ບໍ່ ຈ້າງເຮັດ ຈ້າງໄດ້ ເຂົາເຈົ້າເລີຍເນາະ ຈ້າງ ໂອ້ຍ ເປັນຕາ ຈ້າງເຂົາກໍໄປເຮັດໃຫ້ແຫຼະ ແມ່ນແລ້ວ ຄູ່ມື້ນີ້ເນາະ ແມ່ນວ່າຊິໄດ້ງ່າຍ ຄູ່ມື້ນີ້ ໂອ້ ເຂົາກະຄືຊິເຮັດແລ້ວ ເພາະມັນໃຊ້ເວລາດົນເດ້ເນາະ ໂອ້ ໃຊ້ເວລາດົນ ໃຊ້ເວລາ ເອົາ ກໍຊິສ່ຳນີ້ກ່ອນ ອຳລາພາຈາກເມືອກ່ອນເດີແມ່ເດີ ມື້ອື່ນຈັ່ງພໍ້ກັນອີກເທື່ອໜຶ່ງ ໂດຍ ເອົາ ໄປພີ່ນ້ອງ ມື້ນີ້ກໍຊິໄດ້ອຳລາພາຈາກ ຊິພາເອື້ອຍລອຍເພິ່ນເມືອກ່ອນ ດຽວຄ່ຳ ຄ່ຳແລ້ວມັນຊິຍາກ ດຽວອ້າຍເກິ່ງຊິຈັບຜິດເນາະ ເອົາ ໄປພີ່ນ້ອງ ມື້ນີ້ກໍຊິອຳລາພາຈາກພຽງເທົ່ານີ້ກ່ອນ ເມື່ອກີ້ກໍແມ່ເພິ່ນ ປ້າເພິ່ນກໍແນະນຳໃນການໃຊ້ຊີວິດຄູ່ ເພິ່ນວ່າບໍ່ແມ່ນເລື່ອງງ່າຍນະ ເພິ່ນວ່າກໍ່ເຮືອນນະກໍ່ງ່າຍ ແຕ່ຈະກໍ່ ບໍ່ແມ່ນ ເປັນພໍ່ຄົນນະເປັນງ່າຍ ທີ່ຖ້າຊິກໍ່ໃຫ້ມັນເປັນຄອບຄົວນະ ກໍ່ຍາກເພິ່ນວ່າ ໂອ້ຍ ສຸດຍອດເລີຍພີ່ນ້ອງ ມື້ນີ້ກໍຂອບມົກຂອບໃຈ ຂອບພະຄຸນພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນເດີ ມື້ນີ້ຊິຈົບພຽງເທົ່ານີ້ກ່ອນ ຊິພານ້ອງລອຍກັບບ້ານກ່ອນພີ່ນ້ອງ ໄປ.